ຮະ? ຢາກໄດ້ມຸ້ງ ມຸ້ງບໍ່ມີ. ໂອ້ ແມ່ເຖົ້າເພິ່ນຢາກໄດ້ມຸ້ງ. ມຸ້ງກາງເນາະ. ໂອ້ ມຸ້ງກາງນອນ. ໂດຍ. ນີ້ໄປແຕ່ຜູ້ແຕ່ອິນດານ້ອຍເດືອນໜຶ່ງເທົ່າໃດ. ຜູ້ສາວເພິ່ນກໍໄປເດີ. ເບິ່ງຫຼານຊ່ອຍຂ້ອຍແດ່ລູກເອີຍ. ເບິ່ງລູກເບິ່ງຫຼານຊ່ອຍຂ້ອຍແດ່ເພິ່ນວ່າ. ໂດຍ ພໍໄດ້ແບ່ງເບົາແມ່ເຖົ້າໄປເນາະ. ໂດຍ. ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກຄົນເດີ. ມື້ນີ້ກະຟ້າຝົນດີແຫຼະເນາະ ນ້ອງນາກໍຊິນຳລົດຖີບໄປມອບໃຫ້ຜູ້ທີ່ມີລູກແປດຄົນນີ້ເນາະ. ໄດ້ເຂົ້າໂຮງຮຽນຢູ່ບໍ່ເອື້ອຍ? ໄດ້ເຂົ້າໂຮງຮຽນຢູ່ ບໍ່ໄດ້ເຂົ້າຈັກຄົນເລີຍ. ບໍ່ໄດ້ເຂົ້າໂຮງຮຽນຈັກຄົນເນາະ. ແມ່ນ. ຜູ້ໃຈບຸນເພິ່ນວ່າອີ່ຕົນສົງສານ ຊື້ລົດຖີບໃຫ້ລູກສາວເພິ່ນ ເພື່ອວ່າພໍໄດ້ຂີ່ລົດຖີບໄປຫາໜໍ່ໄມ້ ໄປຫາຂອງປ່າ ເພື່ອມາເຮັດໃຫ້ເອື້ອຍນ້ອງກິນເນາະ. ເອື້ອຍນ້ອງເພິ່ນມີລວມທັງເບິດແປດຄົນ ພໍໄດ້ໄປຫາໜໍ່ໄມ້ເນາະ. ຍ່າງເຂົ້າປ່າກະຍ່າງລຳບາກກະໄກແດ່ ເພິ່ນວ່າຢາກຊື້ລົດຖີບມອບໃຫ້ຄອບຄົວນີ້ ນຳໄປມອບໃຫ້ແດ່ ເພິ່ນວ່າ. ດຽວນ້ອງນາຊິນຳໄປມອບໃຫ້ເດີ ແລ້ວກະຊິຊື້ເຂົ້າໃຫ້ເພິ່ນແດ່ເນາະ. ຊື້ເຂົ້າເພີ່ມເຕີມໃຫ້ເພິ່ນແດ່ ແລ້ວກະຂະໜົມເລັກໆນ້ອຍໆໃຫ້ລູກເພິ່ນກິນເນາະ. ກໍຂອບໃຈທາງຜູ້ໃຫຍ່ໃຈດີເດີ ຊື້ລົດຖີບໃຫ້ຄອບຄົວເອື້ອຍຄົນນີ້ເນາະ. ກໍຂໍໃຫ້ອາຍຸໝັ້ນຂວັນຍືນ ເຮັງໆລວຍໆ ຍິ່ງໆຂຶ້ນໄປກ່ອນເກົ່າເນາະ. ໂອເຄ ປະ ເດີນທາງໄປຫາຄອບຄົວນີ້ເລີຍເນາະ ປະ. ແວ່ສູບກົງໃຫ້ຕຶງໆເນາະ. ສອງຂີງເທົ່າໃດພໍ່ເຖົ້າ? ສູບນີ້ ສອງຂີງເທົ່າໃດ? ຈັກ ບໍ່ຈັກ. ຮະ? ຄັນລົດໃຫຍ່ບໍ່ຈັກຢູ່ໃນການ ລົດຖີບບໍ່ຈັກຊິເອົາພໍ່ເຖົ້າຫວາ? ຮະ? ໂດຍ ສູບທາງໜ້ານຳ. ອ່ະ ເດີນທາງຕໍ່ເດີທ່ານຜູ້ຊົມເດີ. ສະບາຍດີ. ໂອ້ ມື້ນີ້ເຈີແມ່ເຖົ້າເນາະ. ມາບໍ່ເຈີແມ່ເຖົ້າເດ້. ໄປກະຫຼາຍບໍ່ເຫັນ. ໂດຍ. ບ້ານກໍໄປບ້ານ. ອ້າວ ເອົາເຂົ້າມາໃຫ້ເດີ ກັບລົດຖີບ. ຜູ້ໃດໄປຫາ ຜູ້ໃດໄປທຳງານຫັ້ນ ໄປຂຸດຂຸມຫັ້ນ ຜູ້ໃດ? ມານຳພີ່ເອື້ອຍ. ຜູ້ໃດ? ໃຫ້ເພິ່ນຂີ່ລົດຖີບ. ອັນນັ້ນຜູ້ໃຈບຸນວ່າໃຫ້ຂີ່ລົດຖີບໄປຫາໜໍ່ໄມ້ ຈັ່ງສຳບາຍແດ່ວ່າຊັ້ນ. ດີໃຈຢູ່ບໍ່? ດີໃຈ ດີໃຈຢູ່. ຢູ່ຄົບຢູ່ບໍ່ນີ້? ເບິ່ງ ສອງ ສີ່ ຫົກ ແປດ ຄົບເນາະ. ຄົບ ຍັງກະຈັກອັນເນາະ. ຍັງບໍ່ໄປ ຊື້ຂະໜົມມາ. ໄປ ມາເອົາຂະໜົມ ຫອຍ ເອົາຂະໜົມມາແມ່ ມາເອົາຂະໜົມ. ກິນໄດ້ ກິນໄດ້ ໃຫ້ສາວເອົາໃຫ້ເດີ ໃຫ້ສາວເອົາໃຫ້ເດີ. ໃຫ້ກິນເນາະ. ເອົາງົງກິນໄວ້. ໂອ້ຍ ອຸ້ມຫຼາຍແມ່ ອຸ້ມຫຼາຍ ເອົາຂະໜົມໜ້ອຍ. ໄດ້ໝົດທຸກຄົນເດີ. ເອົາງົງກິນເນາະ. ມາກິນ ກິນ ກິນ ນັ່ງລົງ. ເອົາລົງ ລົງ ສາວໜ້ອຍ. ໃຜມັກໂຕໃດ? ໃຜມັກໂຕໃດ? ໃຜມັກສີແດງຫຼືສີດຳ? ຜູ້ນີ້ຈັກປີແລ້ວ? 3 ປີ. ເອື້ອຍກົບບໍ່? ເອື້ອຍກົບ ພີ່ຄົນແລກນະ ເອື້ອຍກົບ ທ່ານຜູ້ຊົມ. ໃຈເດີ. ມື້ນີ້ບໍ່ໄດ້ໄປເຮັດວຽກບໍ່? ເອົາສີແດງ. ແຕ່ລະມື້ນ້ອງໄປເຮັດວຽກຫຍັງແດ່? ແລ້ວກະຄົວ ແລ້ວກະເສຍຫຍ້າອີ່ຫຍັງ. ເສຍຫຍ້າ ແບບຕັດຫຍ້າ ຕັດຫຍ້ານີ້ບໍ່? ເຂົາເຈົ້າຈ້າງ ເກັບໄດ້ເປັນມື້ເນາະ. ໂດຍ. ເກັ່ງຂະຫຍັນຫຼາຍເດີທ່ານຜູ້ຊົມ. ແມ່ນໆ ມາເບິ່ງ ເອື້ອຍໃຫ້ແມ່ ແມ່ໃຫ້ມາ. ຄົບແລ້ວບໍ່? ໄປກິນນົມນຳແມ່ ເຮົາກິນນົມນຳແມ່ໄວ້ ໄປກິນນົມນຳແມ່ພຸ້ນ ຕາວ່າ ໄປຜູ້ນ້ອຍນີ້ ໂອເຄ ກິນຂະໜົມຢູ່ເດ້ ດຽວບໍ່ເຫັນວ່າກິນ. ມື້ນີ້ບໍ່ໄດ້ນອນເນາະ ມື້ນີ້ນອນຄ່ອຍໆ. ຂອບໃຈ. ອັນນີ້ເກີບ ຕັ້ງເບິ່ງຄັກ ເກີບ ອ່ະ ໃຜໃສ່ໄດ້ ໃຜບໍ່ມີເກີບ ຜູ້ນີ້ຊະເນາະ ບໍ່ມີເກີບເນາະ ເບິ່ງໃສ່ເບິ່ງພໍດີບໍ່? ໃສ່ເບິ່ງພໍດີບໍ່? ບໍ່ໄດ້ຊິໃສ່ໄປຫາໜໍ່ໄມ້ເນາະ ໃສ່ໄດ້ ຜູ້ໃດຜູ້ໜຶ່ງບໍ່ມີເກີບ ໃຜບໍ່ມີເກີບ ອ່ະ ນີ້ ພວກນີ້ ນີ້ ເບິ່ງ ໃສ່ເບິ່ງນີ້ ເບິ່ງບໍ່? ອັນນີ້ອອກເດ້ ນີ້ຂະໜົມນີ້ ອ່ະ ແບ່ງກັນ ກິນຂະໜົມເດີ. ອ້າວ ກິນ ອັນນີ້ໃຜດິນຈັ່ງໃດນີ້? ອັນນີ້ໃຜດິນເປັນນີ້? ໃຜດິນເປັນ? ດິນເບິ່ງຫາ ລອງເບິ່ງ ເບິ່ງ ຈັບອັນນີ້ເບິ່ງ ເບິ່ງ ເຮັດໃຫ້ອັນນີ້ ດິນເປັນບໍ່? ອັນນີ້ແມ່ເຖົ້າຍາມອັນນັ້ນ ໃສ່ຜ້າປິດປາກ ຄຸມຜ້າ ວ່າອັນນີ້ໄປກໍຊື້ ອັນນີ້ມີນີ້ເດ້ ອ່ະ ມີ ລົດຖີບງາມຢູ່ບໍ່? ລົດຖີບງາມ ໃຜມັກແດ່? ຂີ່ນຳກັນເດີ ຂີ່ນຳກັນເດີ. ຂີ່ນຳກັນ ໃສ່ນຳກັນ ຮັກສາເດີ ເປັນທີ່ລະນຶກເນາະ. ເປັນທີ່ລະນຶກເດ້ ຂຽນອອກໜ້າພາທົ່ວເດ້ ຂຽນເປັນທີ່ລະນຶກ ເບີໂທໄວ້ ຍັງຊິມາຢາມຕະຫຼອດຢູ່ ມາຢາມເລື້ອຍໆຢູ່. ໂດຍ ຖ້າມີຜູ້ໃຈບຸນໃຫ້ມາອີກ ເຮົາກໍຊິເອົາມາໃຫ້ແມ່ເຖົ້າອີກ. ໂດຍ ອັນນີ້ບອກໃຫ້ເຮົາເອົາມາໃຫ້ ເຮົາກໍເອົາມາໃຫ້ແມ່ເຖົ້າກັບເອື້ອຍນີ້ ເຫັນລູກຫຼາຍຄົນເພິ່ນກໍອີ່ຕົນ. ໂດຍ ສອງ ສີ່ ຫົກ ແປດ ໃສ່ເບິ່ງພໍດີບໍ່ເກີບ? ໂອ້ ພໍດີອຸກປຸກເນາະ. ພໍດີອຸກປຸກ ຄືມາຢືນໜ້າຮັກແທ້. ຮະ? ແມ່ຄືມາຢືນໜ້າຮັກແທ້. ໃສ່ເສື້ອງາມເດີ ຢືນ ແຕ່ດົນແລ້ວ. ມາຍ່າງມາຫາສາວ ມາຂອບໃຈດູ ເວົ້າຂອບໃຈດູ. ຂະໜົມ ເພິ່ນຄືບໍ່ໄດ້ຂະໜົມ? ໂອ້ ເວົ້າຍັງບໍ່ເປັນເທື່ອ. 10 ເດືອນ 10 ເດືອນກັນເນາະ. ແມ່ເຖົ້າຊື່ຫຍັງແມ່ເຖົ້າ? ແມ່ເຖົ້າຫອມ. ໂດຍ ກັອບປີ້ ແບບເອົາປາກກາມາວາງເລີຍທ່ານຜູ້ຊົມ ໜ້າຄືກັນໝົດທຸກຄົນ. ແປດຄົນ ເກົ້າຄົນ ດູ ໃສລອງຂີ່ເບິ່ງ ໃຜຊິຂີ່ລົດຖີບ ຂີ່ໃຫ້ເບິ່ງແດ່ ຂີ່ໃຫ້ຜູ້ໃຈບຸນເບິ່ງແດ່ ເພິ່ນພໍດີໃຈຫັ້ນ. ໃຫ້ຂີ່ໝົດທຸກຄົນເລີຍ. ບາງທີໂຊກດີເພິ່ນໃຫ້ມາອີກບໍ່ຈັກເທື່ອໜ້າເນາະ. ເອົາຂີ່ເບິ່ງ ສູບ. ມີກະດິ່ງແດ່ຕິ ມີກະດິ່ງນະ. ບີບກະດິ່ງແດ່ຕິ ບີບເປັນບໍ່? ເຮັດແປັບແປັບແປັບພຸ້ນເດ້. ເອົາ ນ້ອງເມສອນເບິ່ງ ນ້ອງເມລອງຂີ່ໄດ້ຢູ່ເຮືອນຫັ້ນເດ້. ຊິຂີ່ໄປໃສ? ໄດ້ລົດຖີບແລ້ວຂີ່ໄປໃສ? ຂີ່ໄປເຮັດວຽກບໍ? ໄປເຮັດວຽກຢູ່ໃສແດ່? ບາງເທື່ອກໍຢູ່ພູນແຖວພຸ້ນ. ເພິ່ນຈະເປັນແບບວ່າ ຮັບຈ້າງລາຍວັນ ໄດ້ເງິນມາກໍມາຊື້ນົມໃຫ້ນ້ອງ. ໄດ້ເງິນມື້ເທົ່າໃດນາງ? ນາງນ້ອຍ ແລ້ວກໍ 80 ວັນໜຶ່ງ 40. ໂອ້ ບາງທີກໍ 20 ພັນ ບາງທີກໍ 40 ພັນເນາະ. ໄດ້ເງິນມາໄດ້ເຮັດຈັ່ງໃດ? ກໍເອົາມາຊື້ນົມໃຫ້ນ້ອງ. ໂອ້ ພໍໄດ້ຊື້ນົມຊື້ເຂົ້າໃຫ້ນ້ອງເນາະ. ໂດຍ. 40 ອັນນັ້ນ 20 ພັນກໍ 80 ບາດ. ເພິ່ນໄດ້ 80 ບາດ ເພິ່ນໄປຂຸດຂຸມຮັບຈ້າງເຂົາເນາະ. ນີ້ກໍຄົນພື້ນທີ່ເພິ່ນພາມາໃຈບຸນເດີ. ເພິ່ນໄດ້ບຸນຫຼາຍຄືກັນເດ້ ຜູ້ນີ້ສອງຄົນນີ້. ຊ່ວຍເຫຼືອເພື່ອນມະນຸດນຳກັນເນາະ. ໂດຍ ແລະ ເພິ່ນນີ້ແຫຼະພາເຮົາມາແມ່ເຖົ້າ. ໂດຍ. ແມ່ເຖົ້າຫາຫຍັງໄປຂາຍຫະ? ໝາກຫຍັງ? ໝາກເຄັ່ງ. ຮະ? ໝາກເຄັ່ງ. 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 ກິນໄດ້ບໍ່? ຄືສີຂຽວ. ຕົ້ມກ່ອນ ຕົ້ມກ່ອນ ໝາກເຄັ່ງຕົ້ມ. ໂອ້ ເຂົາຕ້ອງເອົາໄປຕົ້ມກ່ອນບໍ່? ໝາກໂຕເຂົາຂາຍຢູ່ຕະຫຼາດ ແຕ່ວ່າເປັນສີອັນນັ້ນນະ ສີນັ້ນເດ້ ສີອອກເຫຼືອງແດ່ຫັ້ນເນາະ. ເຄີຍເຫັນແຕ່ ໂດຍ ເຄີຍເຫັນແຕ່ແບບເປັນສີເຫຼືອງ ບໍ່ເຄີຍເຫັນແບບນີ້. ໂອ້ ຂອງເຂົາຕົ້ມກ່ອນເນາະ ຄືວ່າມັນສຸກເອງມັນ. ໄດ້ມາແລ້ວ ຕົ້ມກ່ອນ ເອົາມາຕົ້ມແຊບໄດ໋ນີ້. ທ່ານຜູ້ຊົມເຄີຍກິນບໍ່ນີ້? ນີ້ ໝາກເຄັ່ງເນາະ ເພິ່ນຕ້ອງເອົາມາຕົ້ມກ່ອນ. ພວກຮູ້ຈັກເດ້ນີ້. ແມ່ເຖົ້າໄປເກັບມາແຕ່ໃສແມ່ເຖົ້າ? ລົດຊາດແບບຝາດໆ ຫວານໆ ໜ້ອຍໜຶ່ງ. ໂອ້ ຂ້າງໄງ. ໂອ້ ເພິ່ນ ກໍໄປສອບປາຍວ່າ. ໂດຍ ມາກະພາດກະພາດ. ມັດລະ 2 ບາດເນາະ ນ້ອງເມເນາະ ມັດລະ 2 ບາດ. ແມ່ເຖົ້າເພິ່ນເກັບໄປຂາຍ. ບໍ່ຢາກວ່າມາກິນນະ. ໂອ້ ແມ່ເຖົ້າເພິ່ນໃຫ້ ແມ່ເຖົ້າເພິ່ນໃຫ້ເອົາເມືອກິນເພິ່ນວ່າ. ເອົາໄປຂາຍໂລດແມ່ເຖົ້າ ເຮົາຕ້ອງຕົ້ມກ່ອນ ເຮົາບໍ່ຈັກກິນ. ຕົ້ມ ໄປຫາໜໍ່ໄມ້ໃບໃຫ້ບໍ່ເຫັນມາເອົາ. ນາມັນກໍຫຼາຍ. ໂອ້ ຈັກກະຍ່າງ ພາກັນຍ່າງເຂົ້າຫາເກືອມ ກໍວ່າໜໍ່ໄມ້ໃຜໄປຫາ ອີປູດບາງຄືຢາຍຄືມາເອົາ. ໂອ້ຍ ຝົນຕົກ ຝົນຕົກຍາກຫຼາຍ. ແມ່ນວ່າຊິມາຫຼາຍວັນແລ້ວແມ່ເຖົ້າ ລົດຖີບເພິ່ນຊື້ໃຫ້ນີ້ເປັນທິດສອງທິດແລ້ວ ເຂົ້າມາບໍ່ໄດ້. ມື້ນັ້ນເຂົ້າມາແລ້ວກໍກັບຄືນ. ເຂົ້າມາແລ້ວກໍກັບຄືນ ຝົນແທ້ຝົນວ່າແມ່ເຖົ້າ. ຈັ່ງວ່າມື້ນີ້ຕິ ລອງບູມາເບິ່ງນີ້ ຝົນບໍ່ຕົກປານໃດເນາະມື້ນີ້ເນາະ ກໍລອງບູມາ. ດຽວມັນຊິມີຜູ້ເພິ່ນອັນນັ້ນນະ ມາຊ່ອຍເພີ່ມເຕີມອີກຢູ່ ດຽວຊິເອົາມາໃຫ້ເອື້ອຍອີກເດີ ໃຫ້ແມ່ເຖົ້າອີກເດີ ແມ່ເຖົ້າເດີ. ຍັງຊິມາຢາມຫຼາຍເທື່ອຢູ່. ໂດຍ ນີ້ແຫຼະ ບ່າວຫຼ້າກັບສາວນາງນ້ອຍນີ້ແຫຼະ ເພິ່ນພາມານີ້. ເຮົາມາເອງບໍ່ຈື່ທາງຈັກເທື່ອແມ່ເຖົ້າ. ມື້ນັ້ນລອງມາເອງກໍກັບເມືອຄືນ. ອັນນັ້ນ ພໍດີບ່າວຫຼ້າວ່າ ເອີຍ ທາງເຂົ້າບໍ່ທັນໄດ້ຊ່ວງນີ້ ເພິ່ນວ່າ ກໍເລີຍວ່າມື້ນີ້ແຫຼະ ເພິ່ນວ່າເຂົ້າໄດ້ ກໍເລີຍມາ. ໂດຍ ລົດຖີບເພິ່ນຊື້ສອງທິດແລ້ວເດ້ ໄປຊື້ມາປະໄວ້ສອງທິດແລ້ວ ເຂົ້າມາບໍ່ໄດ້. ຂະໜົມກໍຊື້ເບິດຫຼາຍ ເອົາໄປໃຫ້ເຂົາແດ່ແມ່ເຖົ້າ. ເຂົ້າມາຫາແມ່ເຖົ້າບໍ່ໄດ້ຈັກເທື່ອເດ້. ໂດຍ. ໄປກໍຍົກຫາ ມື້ເຊົ້າກໍໄປສົ່ງເຂົາ ແມ່ເພິ່ນກໍບໍ່ວ່າອີ່ຫຍັງນະ. ຄັນແມ່ເຖົ້າບໍ່ອອກໄປຫາກໍບໍ່ມີນົມໃຫ້ເພິ່ນໄດ້ກິນເນາະ. ເຂົ້າເດ້ແມ່ເຖົ້າ ເຂົ້າພໍມີກິນຢູ່ບໍ່? ງານໃຫຍ່ມາໃຫ້ມຶງມາຕົວະ ເຂົ້າສອບໜຶ່ງ ໄປຂາຍເຄື່ອງນຳເຂົາ. ໂອ້ ຄັນໄປຮັບຈ້າງຂາຍເຄື່ອງນຳເຂົາ ແລ້ວກໍພໍໄດ້ເຂົ້າ ເຂົ້າຢູ່ເນາະ. ເຂົາກໍຂາຍ ຫ້າງ ເຂົາກໍສົ່ງຄົນມາເທື່ອ. ໂດຍ ໄປ ຄັນມາຢາມອີກ ແມ່ເຖົ້າຕ້ອງການຫຍັງ ຢາກໄດ້ຫຍັງ? ຄັນລູກມາອີກເທື່ອໜ້າ ແມ່ເຖົ້າຢາກໃຫ້ຊື້ຫຍັງມາໃຫ້? ຢາກໄດ້ນົມຫັ້ນລະ. ຢາກໄດ້ນົມເນາະ. ໂດຍ ມາ ອັນນ່າ ຄັນເຮົາເຂົ້າມາອີກ ແມ່ເຖົ້າຢາກໄດ້ນົມ ແລ້ວກໍຢາກໄດ້ຫຍັງອີກ? ເຂົ້າກິນນີ້ແຫຼະ. ເຂົ້າກິນ. ໂດຍ. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າກໍເອົາ ເຂົ້າຫຍັງກໍເອົາ ບໍ່ຈະເຂົ້າ. ໂດຍ ເຂົ້າກັບນົມ ແລ້ວກໍຫຍັງອີກ? ເບິດເທົ່ານັ້ນແລ້ວ. ເບິດເທົ່ານັ້ນເນາະ. ໂດຍ ແລ້ວກໍປັດໄຈ ແລ້ວກໍ ອັນນ່າ ຊິມີປັດໄຈໃຫ້ເພີ່ມອີກ ແລ້ວກໍເຄື່ອງເສື້ອຜ້າເດັກນ້ອຍອີກເນາະ. ໂດຍ. ແມ່ເຖົ້າເພິ່ນຂໍນົມກັບ ອັນນ່າ ຂະໜົມໃຫ້ຫຼານ ກັບເຂົ້າເດີ ສຳຄັນແມ່ນເຂົ້າກັບນົມເພິ່ນວ່າເນາະ. ໂດຍ. ແມ່ເຖົ້າກະພໍໄດ້ເກັບຂອງປ່າໄປຂາຍນີ້ເນາະ ມັດລະ 2-3 ບາດກະຂາຍໄປເນາະແມ່ເຖົ້າເນາະ ພໍໄດ້ຊື້ເຂົ້າໃຫ້ຫຼານນີ້ແຫຼະ. ຢ່າໄປຕໍ່ມັນຕີແລ້ວ. ໂອ້ ເພິ່ນດິນເປັນບໍ່? ໃສໃຜດິນເປັນ? ມາດິນໃຫ້ສາວເບິ່ງແດ່ ດິນໃຫ້ສາວເບິ່ງແດ່ມາ. ໂອ້ ມັນລຽນແນວນີ້ຄັກແທ້. ດິນເປັນເດີ ທີ່ໄດ້ມາຢາມຕະຫຼອດແຫຼະ. ນາງນ້ອຍມີແຟນແລ້ວບໍ່ນາງນ້ອຍ? ບໍ່ທັນມີ ຍັງນ້ອຍຢູ່ເພິ່ນວ່າ. ຜູ້ນີ້ຄືແມ່ເດີ ໜ້າຮັກອຸປຸກດີ ຄືແມ່. ຮະ? ຢາກໄດ້ມຸ້ງ ມຸ້ງ ໂອ້ ແມ່ເຖົ້າເພິ່ນຢາກໄດ້ມຸ້ງ. ມຸ້ງກາງເນາະ. ໂອ້ ມຸ້ງກາງນອນ. ໂດຍ. ມຸ້ງແບບງຸ້ມບໍ່ ຫຼືແບບມັດເອົາ? ມັດເອົາກໍໄດ້. ແບບມັດເອົາ. ຫຼາຍຄົນເນາະ. ໂອ້ ຫຼາຍຄົນ ຍຸງກັດເນາະ ຢູ່ປ່າຢູ່ດົງເນາະ ແມ່ເຖົ້າເນາະ. ໂດຍ. ແມ່ເຖົ້າເພິ່ນຂໍມຸ້ງ. ໂດຍ. ຊື້ກໍບໍ່ມີເງິນເຮັດຈັ່ງໃດລູກເອີຍ. ຄັນຊິຊື້ກໍບໍ່ມີເງິນ. ໂອ້ ໃຜກໍມີກຳມີເວນເບິດທຸກຄົນນີ້ແມ່ເຖົ້າ ຄົງເປັນຂອງໃຜຂອງມັນ. ດຽວກໍລູກກໍມາຢາມຕະຫຼອດ ກໍແບ່ງເບົາໄປດອກ ຍັງຊິມາຢາມຕະຫຼອດຢູ່ເດີ ບໍ່ຕ້ອງຄິດຫຼາຍເດີແມ່ເຖົ້າເດີ. ກໍສະບາຍແລ້ວແມ່ເຖົ້າ. ໂດຍ ຮັກສາສຸຂະພາບໃຫ້ແຂງແຮງ ພວກຫຼານຊິມາຢາມອີກ. ຊິມາຢາມອີກຢູ່. ເດ້ ແມ່ເຖົ້າລ້ຽງລູກລ້ຽງຫຼານໃຫຍ່ຂຶ້ນ ເພິ່ນກໍລ້ຽງແມ່ເຖົ້າຄືນໄດ໋ບາດນີ້. ເດ້ ໂດຍ ໂດຍ ແມ່ເຖົ້າຕ້ອງແຂງແຮງໄດ໋ ເບິ່ງລູກເບິ່ງຫຼານເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ດຽວລູກຫຼານໃຫຍ່ເບິດນີ້ ແມ່ເຖົ້າກໍຊິດີຂຶ້ນເອງ ບາດນີ້ບໍ່ຕ້ອງຄິດຫຼາຍເດີ. ໂດຍ ດຽວລູກນີ້ສອງຄົນ ສາມ ສີ່ ຫ້າຄົນນີ້ກໍຊິມາຢາມຕະຫຼອດຢູ່. ໂດຍ ກໍຊິມາແບ່ງເບົາພາລະໃຫ້ແມ່ເຖົ້າຕະຫຼອດຢູ່ ເປັນເຂົ້າເປັນນ້ຳ ເປັນນ້ຳໃຈເລັກໆນ້ອຍໆ ກໍມາຢາມຕະຫຼອດຢູ່ເດີແມ່ເຖົ້າເດີ. ແມ່ເຖົ້າກໍມີແຕ່ໄປຫາຂອງປ່າໄປຂາຍເນາະ. ໂດຍ ໂດຍ ອັນນີ້ກໍເຮືອນແມ່ເຖົ້າເດ້. ເຮືອນແມ່ເຖົ້າ. ໂດຍ ຮະ? ໂອ້ ເຂົາມາດິນແດ່ບໍ? ມີແຕ່ອັນນັ້ນ ເຮືອນເພິ່ນຢ້ານລົມທັບເຂົາ ເພິ່ນວ່າ. ມັນປວກກິນໝົດເລີຍ. ປວກກິນເບິດແລ້ວ ແມ່ເຖົ້າກໍມາຢູ່ຫຼັງນີ້ແຫຼະ ມາຢູ່ເຮືອນຫຼັງໂຕນີ້. ເຕັມແລ້ວ. ໂອ້ ຫຼັງນີ້ກໍເຕັມແລ້ວບໍ? ໂອ້ ແມ່ເຖົ້າພໍໄດ້ນອນແຕ່ຢູ່ຫັ້ນເນາະ ພໍໄດ້ໂຊນໄປເນາະ. ນອນເຮືອນລູກສາວແດ່ ເຮືອນແມ່ເຖົ້າຢູ່ບໍ່ໄດ້ແຫຼະເນາະ. ໂດຍ ຢ້ານມັນລົມທັບແຫຼະເນາະ. ແມ່ເຖົ້າຊື່ຫຍັງເກາະ? ແມ່ເຖົ້າຫອມ. ບໍ່ຖ້າເປັນຫ່ວງເດີ ລູກຫຼານຊິມາຢາມຕະຫຼອດຢູ່ເດີ ມາຢາມຕະຫຼອດຢູ່. ຜູ້ໃຈບຸນເພິ່ນໃຫ້ເອົາມາໃຫ້ ລູກຫຼານກໍເອົາມາໃຫ້ ເອົາມາໃຫ້ເລື້ອຍໆຢູ່ເດ້. ໂດຍ ພໍໄດ້ແບ່ງເບົາໄປເນາະແມ່ເຖົ້າເນາະ. ໂດຍ ບໍ່ໄດ້ແບ່ງເບົາພາລະຄອບຄົວແມ່ເຖົ້າ ເພິ່ນຫາເງິນລ້ຽງຫຼານ ເຫັນບໍ່ ຫຼານກໍຫຼາຍໆນີ້. ອັນນັ້ນພໍ່ເພິ່ນກໍຈາກໜີໄປແຕ່ດົນແລ້ວເນາະ ພໍ່ເພິ່ນເນາະ. ແມ່ນ ເພິ່ນໜີໄປແຕ່ຜູ້ແຕ່ອີ່ຫຼ້ານ້ອຍເດືອນໜຶ່ງກໍໄດ້. ຜູ້ສາວເພິ່ນກໍໄປເລີຍ. ແຕ່ລູກຍັງຢູ່ໃນທ້ອງ 3 ເດືອນພຸ້ນເນາະ ເພິ່ນກໍບໍ່ໄດ້ມາເລີຍເນາະເອື້ອຍເນາະ. ໂດຍ ຈັ່ງໃດກໍສູ້ໆເດີເອື້ອຍເດີ. ນີ້ແຫຼະ ນ້ອງນຸ່ງນີ້ແຫຼະ ມາຢາມຕະຫຼອດ ບໍ່ຕ້ອງຄິດຫຼາຍເລີຍ ມາຢາມຕະຫຼອດຢູ່ ຍັງຊິມາຢາມຕະຫຼອດ. ໂດຍ ລົດຖີບກໍຊື້ປະໄວ້ດົນແລ້ວ ຢາກມາແຕ່ມາບໍ່ໄດ້. ທາງນັ້ນຄືແມ່ເຖົ້າຮວນແຫຼະ ເຂົ້າມາຍາກຍາກ. ມື້ນີ້ເຫັນບໍ່ທ່ານຜູ້ຊົມເນຍ ມື້ນີ້ມີແດດແດ່ ກໍເລີຍວ່າ ໂດຍ ຖືໂອກາດນີ້ມາເລີຍ ແຕ່ກໍຍັງມີບວກຢູ່ເນາະ ແຕ່ວ່າມາໄດ້. ບັດພໍ່ເຖົ້າເດ? ເຂົາ ລຸງ ຮະ? ພໍ່ເຖົ້າໄປໃສ? ຢູ່ລຸ່ມ ຢູ່ເຮືອນຫຼັງຕ່າງບໍ? ຮະ? ເພິ່ນໄປໃສ? ໂອ້ ເພິ່ນຍ່າງໄປດິນເຮືອນເຂົາບໍ? ໂດຍ ບໍ່ໄດ້ເຫັນພໍ່ເຖົ້າຊ້ຳເນາະ. ປົກກະຕິມາແຕ່ເຫັນເອື້ອຍ ເພິ່ນວ່າແມ່ເຖົ້າໄປຫາເກັບຂອງໄປຂາຍວ່າຊັ້ນ. ໂຊກດີໄດ້ເຫັນແມ່ເຖົ້າເນາະມື້ນີ້ເນາະ ໄດ້ເຫັນແມ່ເຖົ້າແລ້ວມື້ນີ້. ໂດຍ ເອົ້າ ອັນນັ້ນນະ ມີແຕ່ເຮົາຊິໄດ້ກັບແລ້ວ ບັດຜູ້ໃຈບຸນເພິ່ນຝາກມາໃຫ້ອີກເທື່ອໜ້າ ກໍຊິເອົາມາໃຫ້ແມ່ເຖົ້າອີກເດີ. ຂອບໃຈທາງຜູ້ໃຈບຸນເດີແມ່ເຖົ້າເດີ. ເອົ້າ ຂອບໃຈເດີ. ແມ່ເຖົ້າເພິ່ນ ອວຍພອນຜູ້ໃຈບຸນແດ່ ອວຍພອນຜູ້ໃຈບຸນແດ່ແມ່. ເພິ່ນປາກບໍ່ອອກ ດີໃຈ ເດີ ລູກເອີຍ ຢູ່ດີມີແຮງ ເຈັບໄຂ້. ໂດຍ ເບິ່ງຫຼານຊ່ອຍຂ້ອຍແດ່ລູກເອີຍ. ເບິ່ງລູກເບິ່ງຫຼານຊ່ອຍຂ້ອຍແດ່ ເພິ່ນວ່າ. ໂດຍ ພໍໄດ້ແບ່ງເບົາໃຫ້ແມ່ເຖົ້າໄປເນາະ. ໂດຍ ແປດເກົ້າຄົນ ຫຼານເພິ່ນຫຼາຍແທ້ໆເນາະແມ່ເຖົ້າເນາະ. ແມ່ເຖົ້າຫາກໍແຕ່ເກັບຂອງປ່າໄປຂາຍ ໄດ້ມັດໜຶ່ງ 2-3 ພັນໄປເນາະແມ່ເຖົ້າເນາະ. ພໍໄດ້ຊື້ເຂົ້າຊື້ນົມ ຄັນບໍ່ໄປກະບໍ່ໄດ້ໃຫ້ລູກໃຫ້ຫຼານກິນ ແມ່ເຖົ້າວ່າ. ຄ່ານົມກໍບໍ່ໄດ້ ຄ່ານົມກໍບໍ່ໄດ້ ເພິ່ນໃຫ້ບໍ່? ໃຫ້ແລ້ວ. ໂດຍ ເມື່ອກໍຄືລູກມາໃຫ້. ໂດຍ ໂອ້ ກິນນົມປົນນ້ຳນຳບໍ່ແມ່ເຖົ້າ? ປົນນະ ບໍ່ປົນກໍຊິໄວ້ເບິ່ງເນາະ. ໂອ້ ເອົານົມມາປົນໃສ່ນ້ຳນຳອີກ ທ່ານຜູ້ຊົມ. ກໍມາກິນຂ້າວກໍມື້ກໍເຄິ່ງກໍວ່າ. ມັນປົນກິນນ້ຳເທົ່ານັ້ນ. ມັນປົນນ້ຳກໍໄດ້ຫຼາຍແດ່ເພິ່ນວ່າ. ໂອ້ ເຫຼັກຕາຊອຍບໍ່ແມ່ເຖົ້າ? ແມ່ນ ເຫຼັກຕາຊອຍ. ໂດຍ ອັນນັ້ນ ລູກມາເທື່ອໜ້າຊື້ມາໃຫ້ເນາະ. ຕ້ອງການນົມແລ້ວກໍຕ້ອງການເຂົ້າ ດຽວຊິຊື້ມາໃຫ້ເດີແມ່ເຖົ້າເດີ ບໍ່ຖ້າເປັນຫ່ວງເດີ. ຮູ້ຈັກແລ້ວວ່າແມ່ເຖົ້າຢາກໄດ້ຫຍັງ ບັດນີ້ມາບໍ່ເຈີແມ່ເຖົ້າຈັກເທື່ອ. ໂດຍ ເຮົາກໍເຫັນໜ້າແບບວ່າ ໂດຍ ແລ້ວມາເຈີເອື້ອຍ ເຈີເອື້ອຍ ກໍບໍ່ໄປ ໂດຍ ເມື່ອຝົນຕົກ ໂດຍ ໂອ້ຍ ຄັນຝົນຕົກແລ້ວຍາກແມ່ເຖົ້າ ຍາກ ລົດມັນຕຳຄົນອື່ນນະ ບໍ່ໄດ້ແບບມີໂຟວິນຫຍັງ ບໍ່ມີແບບນັ້ນ ຄັນເຂົ້າມາໄດ້ກໍອອກບໍ່ໄດ້ ມັນເປັນປະມານນັ້ນ. ບັດນີ້ກັນລູກຫຼານຊິໄດ້ກັບແລ້ວໃດ໋ ເອື້ອຍຈະໄດ້ກັບແລ້ວເດີ. ບາຍບາຍ ມາທ່ຽວໜ້າຊື້ຂະໜົມໃຫ້ຫຼາຍໆກວ່ານີ້ເດີ ຂະໜົມຫຼາຍໆກວ່ານີ້ ແລ້ວກໍນົມ ແລ້ວກໍເຂົ້າ ແລ້ວກໍມຸ້ງ ແມ່ເຖົ້າຢາກໄດ້ນົມ ແລ້ວເຂົ້າ ຢາກໄດ້ມຸ້ງ ແລ້ວກໍເສື້ອຜ້າເດີ. ໂດຍ ຂອບໃຈຜູ້ໃຈບຸນເດ້. ຂອບໃຈເດີ ພ້ອມກັນເດີ ເດີ ໂດຍ ເດ້ ຜູ້ນີ້ແຫຼະທີ່ໄດ້ໄປຫາເງິນມາໃຫ້ນ້ອງນີ້ ໄດ້ມື້ໜຶ່ງ 10 20 ພັນ 30 40 ກໍມີ ເພິ່ນວ່າຄັນໂຊກດີເນາະ ພໍໄດ້ຊື້ນົມ ນ້ອງບໍ່ໄດ້ກິນກໍໃຫ້ ຍາມຄືນກໍລຸກມາໃຫ້ທ່ານຜູ້ຊົມ ຕົນເດ້. ບາຍບາຍເດີ ບາຍບາຍ ບາຍບາຍເດີແມ່ເຖົ້າເດີ ແມ່ເຖົ້າ ບາຍບາຍແມ່ເຖົ້າ ໂດຍ.